ແນະນຳໂຕໜ້ອຍໜຶ່ງນະ ອາບິດ. ເຮົາຊື່ອາບິດ. ໂດຍ. ຫາກະໂຫຼດແອັບມາແລ້ວກະເຈີເລີຍ. ເຈີເລີຍແມ່ນບໍ່? ແມ່ນ. ເປັນແນວໃດທີ່ຕົນເອງໄດ້ຮັບລາງວັນເນາະ ທີ່ເປັນຂອງຂວັນມູນຄ່າ 500,000 ກີບຫັ້ນນະ ເຮົາຮູ້ສຶກແນວໃດ? ຮູ້ສຶກດີໃຈ ເພາະວ່າມັນເປັນເກມທີ່ແບບຊອກງ່າຍແຮງ. ເຮົາເລື່ອນແບບ 2-3 ບາດເຈີເລີຍ. ໂອເຄ. ລາງວັນໃຫຍ່. ລາງວັນໃຫຍ່ເນາະ. ແນະນຳແດ່ Streama ນີ້ເປັນແອັບແນວໃດ? Streama ເປັນແອັບຊອກຊື້ລົດ ຂາຍລົດມືສອງ. ມັນຈະມີລົດທີ່ແບບລາຄາຕ່ຳກວ່າຕະຫຼາດຫຼາຍ. ອໍ ໂອເຄເນາະ ຊຶ່ງມັນຈະສະດວກ ແລະ ມັນງ່າຍຕໍ່ທາງຜູ້ຊື້ ແລະ ຜູ້ຂາຍທີ່ຕ້ອງການຂາຍລົດ ຫຼືວ່າຊື້ລົດມືສອງເນາະ. ແມ່ນ. ໂອເຄ ມື້ນີ້ຖືວ່າອາບິດເນາະ ເປັນຄົນໂຊກດີຄົນໜຶ່ງທີ່ໄດ້ຮັບລາງວັນແລ້ວເນາະ. ແລ້ວມີຫຍັງທີ່ຢາກຈະແນະນຳໃຫ້ຄົນທີ່ຍັງບໍ່ທັນຮູ້ຈັກ Streama ຫຼືວ່າຍັງບໍ່ທັນໂຫຼດ Streama ແດ່? ຮີບໂຫຼດມາຫຼິ້ນກ່ອນທີ່ເກມຈະເບິດ. ໂດຍເນາະ ຄືຕົວນີ້ນີ້ແມ່ນພວກເຮົາຈະມີເກມ ຫຼືວ່າຈະມີລາງວັນໃຫ້ທຸກໆມື້ແມ່ນບໍ່ອາບິດ? ແມ່ນ. ແຕ່ວ່າອາບິດກໍຄືຫາກໍໄດ້ເຈີແຕ່ຂອງຂວັນຕົວນີ້ເນາະ ຍັງຕົວອື່ນຍັງບໍ່ທັນເຈີເທື່ອແມ່ນບໍ່? ແມ່ນ. ຍັງຊິໄປລ່າອີກຢູ່. ໂອເຄ ມີແຕ່ມີໝູ່ບໍ່ ມີເອົາອາອີ່ຫຍັງ ກໍຄືແນະນຳໃຫ້ເຂົາເຈົ້າເຂົ້າມາໃຊ້ Streama ຫຼາຍໆເດີ. ໂດຍ. ເນາະ ເພາະວ່ານີ້ກໍຄືຈະສະດວກ ຍ້ອນວ່າເຮົາຈະເຫັນລົດຫຼາຍຂຶ້ນແດ່ ເຮົາຈະສາມາດຊື້ທັງລົດມືສອງ ແລະ ເຮົາສາມາດຂາຍລົດມືສອງຜ່ານທາງເຮົາເອງເລີຍ ໂດຍທີ່ວ່າບໍ່ມີຄ່ານາຍໜ້າ ລັກສະນະແບບນັ້ນເນາະ. ໂອເຄ ຖືວ່າດີໃຈເນາະ ດີໃຈພໍສົມຄວນແມ່ນບໍ່? ແມ່ນ. ຖືວ່າເປັນຢູ່ໆ ແລ້ວກໍຖືວ່າເປັນຂອງຂວັນສິ້ນປີເລີຍ 2025 ເນາະ. ແມ່ນແລ້ວ. ໂອເຄເນາະ ຂອບໃຈອາບິດເນາະ ທີ່ມາຮ່ວມຫຼິ້ນເກມນຳພວກເຮົາ. ຂອບໃຈ.